ສະບາຍດີ, ສຳລັບມື້ນີ້ກະຊິມາດຳນາເນາະ. ມື້ນີ້ມາດຳນາ ບັນຍາກາດສົດຊື່ນເນາະ, ຝົນຫາກະຢຸດຕົກເນາະ, ອາກາດດີດີເນາະ. ມາທ່ຽວຊົມ ມາພັກຜ່ອນເນາະ, ກະມາເຮັດວຽກນຳເນາະ. ອາກາດມື້ນີ້ກະຝົນຕົກຫາກະຢຸດເນາະ, ອາກາດເຢັນສະບາຍຊຶມໆເນາະ. ມື້ນີ້ກະອອກມາດຳນາຢູ່ຄົກຫຼວງເນາະ, ອອກມາຕັ້ງແຕ່ 7 ໂມງເຊົ້າເນາະ, ຕອນນີ້ຮອດຢູ່ປະມານ 9 ໂມງແລ້ວເນາະ, ປະມານ 2 ຊົ່ວໂມງ ເພາະວ່າຄ່າເຄື່ອງນູ້ນຄືນນີ້ແດ່ເນາະ, ເຮົາຊື້ເຄື່ອງ ຊື້ຂອງກິນມານຳແດ່ເນາະ, ມັນຫຼາຍຄົນ ແລ້ວກໍຂົນຄົນມານຳອີກ, ຄົນກໍຂີ່ລົດມັນກໍຍາກ ແບບທາງມັນລື່ນເນາະ, ຖະໜົນມັນແບບປຽກ, ຄ່ອຍໆໄປນະ. ຮອດນີ້ກໍປະມານ 8 ໂມງ 9 ໂມງນີ້ແຫຼະ. ອັນນີ້ກໍຊິເປັນບັນຍາກາດເນາະ, ອັນນີ້ນາເຂົາເຈົ້າ, ເຂົາເຈົ້າປູກສຳເລັດຮຽບຮ້ອຍແລ້ວເນາະ, ເພາະວ່າເຂົາເຈົ້າຊິໄດ້ປູກກ່ອນ ເພາະວ່າເຂົາເຈົ້າສັກຕົ້ນກ້າກ່ອນນະ ໃຫຍ່ເນາະ. ນາເຂົາເຈົ້ານີ້ປູກໄດ້ປະມານ 3-4 ມື້ແລ້ວເນາະ, ເບິ່ງແບບບາງຄົນກໍປູກໄດ້ອາທິດປາຍແລ້ວ, ອາກາດນີ້ແບບຂຽວແລ້ວເນາະ. ໜ້າແບບເຂົ້າທີ່ຈຸ່ມລົງແບບນ້ຳນີ້ມັນຂຽວສະອອນແລ້ວເນາະ. ເມກໝອກນີ້ແບບ ໂອ້ ງາມເລີຍເນາະ. ຝົນຢຸດຕົກນີ້ ຟ້າຫຼັງຝົນນີ້ແບບສວຍໃສເນາະ. ອັນນີ້ເຮົາກໍຊິໄປພັກຜ່ອນເນາະ, ສ່ວນນາທີ່ເຮົາຈະໄປດຳແລ້ວນີ້ມັນກໍຢູ່ລຸ່ມພຸ້ນແລ້ວເນາະ, ພຸ້ນ. ນາເຂົາເຈົ້າຮຽບຮ້ອຍໝົດເລີຍ, ແຕ່ຍັງນາເຮົາເນາະ ແບບເຮົາໄປຊ່ວຍເຂົາເຈົ້າດຳນີ້ ມັນຍັງແບບບໍ່ມີນ້ຳເທື່ອເນາະ, ເຮົາຕ້ອງໄດ້ປ້ຳນ້ຳເຂົ້າມາຊ່ວຍ ແບບເວລາເຮົາຮູດນາ ຫຼືວ່າເຮົາກວນ ເຮົາໄປຮູດນີ້ ມັນຈຶ່ງຈະດີເນາະ. ອັນນີ້ກໍແບບເຂົາເຈົ້າແບບໄປຄວນມື້ວານເນາະ ໄດ້ປະມານສາມສີ່ລັອກເນາະ. ອັນນີ້ກໍຊິເປັນນາທີ່ເຮົາດຳມື້ນີ້ແຫຼະເນາະ. ສ່ວນດ້ານຂ້າງຫັ້ນກໍຍັງແບບເປັນດິນແຫ້ງເທື່ອເນາະ, ບໍ່ມີນ້ຳ, ເຮົາຍັງບໍ່ໄດ້ປ້ຳນ້ຳເຂົ້າໄປ ແບບຈະໄປຄວນເທື່ອເນາະ. ສ່ວນເຮືອນຕູບທີ່ເຮົາຈະໄປພັກຜ່ອນຫັ້ນເດ້ ມັນຢູ່ຫັ້ນແຫຼະເນາະ. ເຮົາຈະໄດ້ໄປພັກຜ່ອນຢູ່ເຮືອນຕູບກ່ອນ ແລ້ວເຮົາຈຶ່ງຈະໄດ້ໃສ່ເຄື່ອງ ແລ້ວກໍກຽມຕົວລົງໄປດຳນາຫຼົກກ້າເນາະ. ອັນນີ້ກໍຊິເປັນກ້າ ເຮົາຊິໄປຫຼົກກ້າຕົວນີ້ເນາະ. ຫຼັງຈາກນັ້ນເຂົາເຈົ້າຊິແບບດູດນ້ຳໃສ່ໄຮ່ນີ້ເນາະ, ໃສ່ໄຮ່ນີ້ແລ້ວກໍໄດ້ກວນແບບໃຫ້ດິນມັນອ່ອນໆ ແລ້ວກໍຊິແບບລົງໄປດຳເນາະ. ນີ້ນາເຂົາເຈົ້າກໍສຳເລັດຮຽບຮ້ອຍເນາະ. ນີ້ກວ້າງຢູ່ເນາະ. ນານີ້ກໍຊິໄດ້ປະມານ 70-80 ເປົາແລ້ວເນາະ ຕໍ່ປີໜຶ່ງເນາະ. ອັນນີ້ກໍງາມເນາະ ເຂົ້າກ້າເນາະ, ຝົນຕົກປ່ອຍໆ ບັນຍາກາດດີເນາະ. ກ່ອນອື່ນເຮົາກໍຕ້ອງເຂົ້າໄປພັກຜ່ອນກ່ອນເນາະ, ຍ່າງມາກໍເມື່ອຍເນາະ, ເຮົາຂີ່ລົດມາແບບລົດມັນເຂົ້າມາບໍ່ໄດ້ ເຮົາກໍລົງມາຍ່າງເຂົ້າມາຮອດເຮືອນຕູບເນາະ. ອັນນີ້ກໍມາກັນຫຼາຍຄົນເນາະນີ້. ບາງຄົນກໍແຕ່ງຕົວຫາກັນແລ້ວເນາະ, ແຕ່ເຮົາຫາກັນມາກໍຊິໄດ້ແບບພັກຜ່ອນ 2-3 ນາທີ ແລ້ວກໍຊິແຕ່ງຕົວ ແລ້ວກໍລົງໄປດຳນາເນາະ. ຕອນນີ້ກໍມາຫຼົກເຂົ້າກ້າແລ້ວເນາະ, ຝົນກໍເລີ່ມຕົກອີກແລ້ວເນາະ. ຝົນຕົກປ່ອຍໆ ແບບຫຼົກກ້າໄປກໍຊິມີຜູ້ຍິງເຂົາແບບມັດໄປນຳເນາະ, ເຮົາກໍຫຼົກໄປໜ້າແລ້ວເນາະ, ເຮົາຫຼົກໄປກ່ອນຜູ້ຊາຍນະ. ຫຼົກກ້າວາງໄວ້ ວາງໄວ້ເປັນລະບຽບແລ້ວ ທາງຜູ້ຍິງເຂົາເຈົ້າກໍຊິໄດ້ເອົາໄປມັດໄວ້ ມັດໄວ້ເນາະ. ເວລາເຮົາໄປດຳນາກໍຊິມີອີກຄົນເນາະ ສອງຄົນແບບໄປຢາຍກ້າເນາະ, ໂຍນຕາມລັອກຕາມລັອກເນາະ. ນີ້ເຂົາເຈົ້າກໍເລີ່ມກວນແລ້ວເນາະ, ເລີ່ມໄຖເລີ່ມຮູດແລ້ວ. ກໍຊິປະມານນີ້ເນາະ. ກໍຈະມີແບບຄົນເຂົ້າມາຫຼິ້ນນ້ຳໄປນຳເນາະ. ອາກາດກໍເຢັນສະບາຍ ຝົນຕົກປ່ອຍໆເນາະ, ອາກາດດີ ເຂົ້າກໍງາມເນາະ, ເຂົ້າກ້ານີ້ກໍຂຽວອ່ອນງາມ, ຫຼົກນີ້ກໍສະບາຍເນາະ, ຊຸບປະຊຸບປະເລີຍເນາະ. ມັນບໍ່ໜຽວຕິດໜຶບຫຍັງກໍບໍ່ຕິດເນາະ, ສະບາຍ ຫຼົກສະບາຍ. ນີ້ ຂຽວ ຖ້າເຂົ້າໄຮ່ປະມານນີ້ກໍກິນເຂົ້າໄຮ່ເນາະ. ໂອ້ ສຸດຍອດເລີຍເນາະ. ອັນນີ້ກໍຄືແບບເຂົ້າກ້າ ຕົ້ນກ້າທີ່ເຂົາເຈົ້າແບບກ້າໄວ້ເນາະ. ນີ້ ສອງຄັນເນາະ ມື້ນີ້ໄຖນາ ຮູດນາ ໄຖ ອັນນີ້ກໍມັດໄປຕັດໄປເນາະ ນີ້ ສ່ວນເຂົ້າກ້າກໍຍັງຫຼາຍເນາະ ນີ້ ວ່າເຂົ້າກ້ານີ້ຊິພໍບໍ່ເນາະ ສຳລັບນານີ້ ບໍ່ຮູ້ແລ້ວເນາະ. ອັນນີ້ກໍເຫັນເຂົາເຈົ້າຕັດກ່ອນເນາະ. ອັນນີ້ຮອດຕອນທ່ຽງແລ້ວເນາະ ແນ່ ອາຫານທ່ຽງ ມີແກງຜັກ ແລ້ວກໍມີແຈ່ວເນາະ ຄືຊິແຊບເນາະ ອາຫານແບບບ້ານໆເນາະ ກິນກັບແຈ່ວ ກິນກັນຫຼາຍຄົນກໍແຊບເນາະ. ນີ້ ບັນຍາກາດ ເອີຍ ຕາສະອອນເນາະ ເຮັດວຽກມາເມື່ອຍ ກິນແບບນີ້ກໍມີແຮງ. ຕອນນີ້ກໍຮອດປະມານ 7 ໂມງ 5 ໂມງເນາະ ປະມານນີ້ເຮົາກໍໄດ້ກັບແລ້ວນີ້. ທ່ານີ້ປູຢາງແລ້ວນີ້ ເສັ້ນທາງໃນແບບໂຄກຫຼວງນີ້ ບ້ານໂຄກຫຼວງນີ້ວ່າດີເນາະ ແຕ່ບໍ່ຮູ້ວ່າເສັ້ນທາງບ້ານເຮົານີ້ຊິເປັນແບບໃດ. ກໍເລີຍມາກັນແລ້ວເນາະ ມື້ນີ້ກໍຂີ່ສອງຄັນເນາະ ແຕ່ນີ້ຄືແບບເປັນຄັນທີ່ເຂົາເຈົ້າຈະໄດ້ລົງມາ ລົງມາເນາະ ເຮົາຈະຂຶ້ນຄຳແບບລົງໄປຄັນລົດໄຖນີ້ເນາະ ເຮົາເປັນຜູ້ບ່າວລົດໄຖເດ້ເນາະ ຂັບໄປເນາະ ສະອອນເນາະ ຂັບໄປໄວກໍດີເນາະ ທາງແບບນີ້ເນາະ ບໍ່ກ້ານ. ໄປກັນເລີຍ ກັບບ້ານເຮົາ. ອັນນີ້ກັບບ້ານ ສະອອນຂັບໄປ ບັນຍາກາດກໍແບບຍັງມີຝົນຕົກປ່ອຍໆນິດໜຶ່ງເນາະ ບັນຍາກາດດີເນາະ ຝົນຕົກເບິດມື້ມື້ນີ້ ຕາມທາງກໍມີນ້ຳຊຶມໆເນາະ ອາກາດກໍເຢັນສະບາຍ ລົດກໍໄປແບບສະດວກສະບາຍເນາະ. ຖ້າຊິໄປທາງບ້ານເຮົານີ້ມັນລຳບາກໜ້ອຍໜຶ່ງເດີ ທາງບ້ານເຮົານີ້ກໍຊິມີຕົມແດ່ເນາະ ແຕ່ອັນນີ້ຄືທາງບ້ານໂຄກຫຼວງເຂົາເຈົ້າເຮັດທາງປູຢາງມາຕໍ່ ຍັງບໍ່ຮອດບ້ານຫ້ວຍທອງເນາະ ແຕ່ທາງບ້ານໂຄກ